ຖ້າຈະເຮັດສະຕາດອັບ ແຕ່ຍັງບໍ່ເຂົ້າໃຈສັດສ່ວນຫຸ້ນ ຫຼື ການລະດົມທຶນ, ການຫຼຸດສັດສ່ວນຫຸ້ນ ໄປບໍ່ລອດແນ່ນອນ. ຢາກຮູ້ ມາຟັງກັນ. ຫຼາຍຄົນອາດຈະເຫັນໃນໜັງຊີຣີ Mad Unicorn ທີ່ຢູ່ດີໆ ຫຸ້ນຂອງສັນຕິຫຼຸດຈາກ 19% ມາເຫຼືອ 1.9%. ບາງຄົນອາດຈະຄິດວ່າສັນຕິຖືກໂກງ. ໃນສາກນັ້ນເນາະ ບໍ່ໄດ້ມີການໂກງເກີດຂຶ້ນ, ມັນເປັນເລື່ອງປົກກະຕິໃນການເພີ່ມທຶນເນາະ. ກໍຄືສັນຕິມີເງິນຢູ່ 19 ລ້ານ, ບໍລິສັດຈົດທະບຽນຢູ່ທີ່ 100 ລ້ານໂດລາ 100 ລ້ານບາດ. ສະນັ້ນສັນຕິຈະຖືຢູ່ 19% ຖືກຕ້ອງບໍ່? ແຕ່ເນື່ອງຈາກວ່າທຸລະກິດຕ້ອງການທີ່ຈະຂະຫຍາຍຫຼາຍ, ສະນັ້ນມັນຈະໄດ້ຕ້ອງການເງິນທຶນເພີ່ມຂຶ້ນ, ເຊິ່ງເຂົາເຈົ້າກໍໄດ້ຕັດສິນໃຈໃນການເພີ່ມທຶນໄປເປັນ 1,000 ລ້ານ, ນັ້ນກໍຄືເຕີບໂຕຂຶ້ນມາ 10 ເທົ່າ. 10 ເທົ່າໝາຍຄວາມວ່າຫຍັງ? ໝາຍຄວາມວ່າສັນຕິກໍຕ້ອງເອົາເງິນມາໃສ່ 10 ເທົ່າ, ກໍຄືຈາກ 19 ລ້ານ ກໍຈະຕ້ອງມາເພີ່ມອີກຄູນ 10 ເນາະ, ກໍຄື 190 ລ້ານ ເພື່ອທີ່ຈະເຮັດໃຫ້ສັດສ່ວນເປີເຊັນນັ້ນຍັງຄົງຢູ່ຄືເກົ່າ ແມ່ນບໍ່? ແຕ່ວ່າເນື່ອງຈາກວ່າສັນຕິບໍ່ໄດ້ເອົາເງິນເຂົ້າໄປເຕີມ ຫຼືວ່າສັນຕິບໍ່ມີເງິນໄປເຕີມ ກໍເຮັດໃຫ້ສັດສ່ວນຫຸ້ນຂອງສັນຕິນັ້ນຫຼຸດລົງເຫຼືອ 1.9% ເນາະ, ເພາະວ່າບໍລິສັດ 1,000 ລ້ານ ສັນຕິລົງ 19 ລ້ານ ແປວ່າຫຍັງ? ສັດສ່ວນກໍເຫຼືອ 1.9 ແມ່ນບໍ່? ສະນັ້ນມູນຄ່າຫຸ້ນຂອງສັນຕິບໍ່ໄດ້ຫຼຸດລົງ, ສັນຕິບໍ່ໄດ້ຖືກໂກງ. ບັດນີ້ເຮົາຮຽນຮູ້ໄດ້ຫຍັງຈາກ Mad Unicorn ໃນສາກນີ້? ຖ້າຄົນທີ່ໄດ້ເບິ່ງແລ້ວເນາະ, ຄົນທີ່ຈະເຮັດສະຕາດອັບຕ້ອງເຂົ້າໃຈໃນຄອນເຊັບຂອງເຂົາເອີ້ນວ່າ dilution. Dilution ຄືການຫຼຸດສັດສ່ວນຫຸ້ນເນາະ, ຍ້ອນວ່າເວລາເຮົາເພີ່ມຫຸ້ນໃໝ່ເນາະ, ກໍຄືອອກຫຸ້ນໃໝ່, ໝາຍຄວາມວ່າສັດສ່ວນເປັນເປີເຊັນເນາະ, ຄຳວ່າສັດສ່ວນເປັນເປີເຊັນຂອງເຮົາແນ່ນອນມັນຕ້ອງຫຼຸດລົງ, ແຕ່ຈຳນວນຫຸ້ນເຮົາບໍ່ເຄີຍຫຼຸດລົງເນາະ. ຍົກຕົວຢ່າງ, ສົມມຸດວ່າເຮົາມີບໍລິສັດ ມີນຳກັນທັງໝົດ 100 ຫຸ້ນ ນະມື້ນີ້, ແລ້ວມື້ອື່ນເຮົາເພີ່ມທຶນເຂົ້າມາອີກ 50 ຫຸ້ນ. ສົມມຸດວ່າຕອນທີ່ມີ 100 ຫຸ້ນ ສຸລິໂຍມີ 50 ຫຸ້ນ, ແລ້ວຄ່າຄູ່ທຸລະກິດມີອີກ 50 ຫຸ້ນ, ແປວ່າສຸລິໂຍຖື 50% ແມ່ນບໍ່ ໃນ 50 ຫຸ້ນ? ແຕ່ບັດນີ້ເຮົາລະດົມທຶນຈາກນັກລົງທຶນເຂົ້າມາອີກ 50 ຫຸ້ນ, ແປວ່າບໍລິສັດຕອນນີ້ບໍ່ໄດ້ມີ 100 ຫຸ້ນແລ້ວ, ມັນມີທັງໝົດ 150 ຫຸ້ນ. ສຸລິໂຍຍັງມີ 50 ຄືເກົ່າ, ຄູ່ຮ່ວມທຸລະກິດສຸລິໂຍຍັງມີ 50 ຫຸ້ນຄືເກົ່າ, ແຕ່ວ່າ investor ທີ່ເຂົ້າມາໃໝ່ກໍມີ 50 ຫຸ້ນ. ໝາຍຄວາມວ່າຫຍັງ? ໝາຍຄວາມວ່າຫຸ້ນສຸລິໂຍຈະບໍ່ແມ່ນ 50% ອີກຕໍ່ໄປ, ຈະຢູ່ແຕ່ 30 ປາຍເປີເຊັນເທົ່ານັ້ນ, ກໍຈະເປັນ 1 ສ່ວນ 3 ເນາະ, ເພາະວ່າຈາກເດີມແມ່ນ 1 ສ່ວນ 2, ຕອນນີ້ກໍຈະເປັນ 1 ສ່ວນ 3 ເຫັນບໍ່? ອັນນີ້ຄືຄອນເຊັບ ກໍຄື dilution ໃນໂຕສັດສ່ວນເທົ່ານັ້ນ, ມັນຈະບໍ່ແມ່ນການຂາຍຫຸ້ນເນາະ. ສະນັ້ນ ອັນຄອນເຊັບແບບນີ້ຫຼາຍຄົນຍັງບໍ່ເຂົ້າໃຈວ່າອີ່ຫຍັງຄືຫຸ້ນເຮົາຄືຫຼຸດລົງ, ເຮົາຂາຍຫຸ້ນຫວາ? ມັນບໍ່ແມ່ນການຂາຍຫຸ້ນ, ມັນຄືການເພີ່ມທຶນເນາະ. ແລ້ວບັດນີ້ຄຳຖາມຕໍ່ມາກໍຄື ເວລາເຮົາເຮັດສະຕາດອັບ ແລ້ວເຮົາໄປຂໍລະດົມທຶນເດຊັ້ນ, ແລ້ວບໍລິສັດເຮົາຈົດທະບຽນ 100 ລ້ານກີບເນາະ, 100 ລ້ານກີບ, ແລ້ວເຮົາໄປລະດົມທຶນມາ 200 ລ້ານກີບ, ຫຸ້ນເຮົາຊິບໍ່ໝົດເລີຍຫວາ ສັດສ່ວນເຮົາ? ບໍ່ແມ່ນເນາະ. ຄົນທີ່ຍັງບໍ່ເຂົ້າໃຈວ່າສະຕາດອັບເຮັດທຸລະກິດແບບໃດເພື່ອໄປລະດົມທຶນ, ກໍຄືມັນຈະມີການຕີລາຄາບໍລິສັດກ່ອນລະດົມທຶນເນາະ. ແຕ່ໃນນີ້ ໃນ Mad Unicorn ເນາະ, ບໍລິສັດຍັງບໍ່ທັນໄດ້ເປີດ, ສະນັ້ນແລ້ວມັນກໍຈະເປັນເຈົ້າຂອງເດີມເນາະ, ກໍຄືເພີ່ມທຶນເຂົ້າໄປ. ແຕ່ນີ້ເຮົາຄືເປັນສະຕາດອັບ, ກໍຄືເມື່ອເຮົາເຮັດທຸລະກິດເນາະ, ເຮົາເຮັດໄປກ່ອນ. ຕອນນີ້ເຮົາຈົດທະບຽນ 100 ລ້ານກີບ, ບໍລິສັດມີມູນຄ່າ 100 ລ້ານກີບ, ບໍ່ທັນມີ value ອີ່ຫຍັງ. ເຮົາເຮັດທຸລະກິດໄປ 2 ປີ, ບໍລິສັດເລີ່ມເຕີບໂຕແມ່ນບໍ່? ເລີ່ມມີລາຍໄດ້ຫຼາຍຂຶ້ນ. ສະນັ້ນແລ້ວມູນຄ່າບໍລິສັດ ນະຕອນນັ້ນບໍ່ແມ່ນ 100 ລ້ານອີກຕໍ່ໄປເນາະ. ສະນັ້ນການລະດົມທຶນກໍຄືການອອກຫຸ້ນໃໝ່ໂດຍການຕີລາຄາ, ເຂົາເອີ້ນວ່າ pre money valuation ກໍຄືມູນຄ່າບໍລິສັດກ່ອນລະດົມທຶນເພີ່ມເຂົ້າມາເນາະ. ໝາຍຄວາມວ່າຫຍັງ? ສົມມຸດວ່າບໍລິສັດຂ້າພະເຈົ້າຕອນເປີດໂຕແມ່ນມີມູນຄ່າ 100 ລ້ານກີບ ແມ່ນບໍ່? ແລ້ວເຮັດທຸລະກິດມາ 3 ປີ, ເຮົາຢາກລະດົມທຶນ, ບໍລິສັດເຕີບໃຫຍ່ຂຶ້ນມາປະມານ 10 ເທົ່າ ຕົວຢ່າງ. ມູນຄ່າບໍລິສັດທີ່ຢູ່ປະຕັງກໍຍັງ 100 ລ້ານກີບຄືເກົ່າ, ແຕ່ວ່າອັນນີ້ເຂົາເຈົ້າເອີ້ນວ່າ par value ເນາະ, ແຕ່ວ່າແລ້ວ value ຈິງເນາະ ກໍຄື value ທີ່ນັກລົງທຶນ ແລະ ເຮົາຮັບໄດ້, ໝາຍຄວາມວ່າທັງສອງຝ່າຍຮັບໄດ້ເນາະ, ກໍຄືສຸລິໂຍກໍຊິເອົາທຸລະກິດຕົວນີ້ເນາະ ຈາກ 100 ລ້ານເຮັດມາ 3 ປີ ເຕີບໂຕ 10 ເທົ່າ, ເຮົາກໍບອກວ່າ ໂອເຄ ເຮົາຕ້ອງການເງິນທຶນເນາະ 500 ລ້ານກີບ. ຟັງເບິ່ງນີ້ 500 ລ້ານກີບ, ເຮົາລົງໄປ 100 ລ້ານກີບ, ໂອ້ ສັດສ່ວນເຮົາຊິຫຼຸດບໍ່? ບໍ່ຫຼຸດ. ເພາະວ່າຫຍັງ? ກ່ອນທີ່ເຮົາຈະເອົາເງິນ 500 ລ້ານກີບນີ້ເຂົ້າມາ, ເຮົາຕ້ອງຕີມູນຄ່າບໍລິສັດກ່ອນ. ມູນຄ່າບໍລິສັດເຮົາ ນະມື້ນັ້ນ ກ່ອນທີ່ເຮົາຈະເພີ່ມທຶນເນາະ, ເຮົາຈະຕ້ອງໄປຕໍ່ລອງເອົາໂຕນີ້. ກໍຄືສົມມຸດວ່າສຸລິໂຍໄປຕໍ່ລອງມາໄດ້ວ່າ ມູນຄ່າບໍລິສັດສຸລິໂຍແມ່ນ 5 ຕື້ກີບເນາະ ກ່ອນທີ່ຈະຮ່ວມທຶນ, ກໍແປວ່າສຸລິໂຍນີ້ເອົາບໍລິສັດທັງໝົດນີ້ ນະຕອນນັ້ນ 5 ຕື້ກີບທັງໝົດ ໄປລວມທຶນກັບ investor ຄົນໃໝ່ເນາະ ຫຼືວ່ານັກລົງທຶນຄົນໃໝ່ທີ່ໃຫ້ເງິນມາ 500 ລ້ານກີບປັບ, ແປວ່າຫຍັງ? ແປວ່າໄດ້ເງິນມາປັບ ບໍລິສັດໂຕນີ້ຈະເປັນ post money valuation ເນາະ ກໍຄື 5,500 ລ້ານກີບ ຫຼືວ່າ 5 ຕື້ 5 ເນາະ ແມ່ນບໍ່? ສຸລິໂຍເອົາ 5 ຕື້ໄປລວມໃສ່ 500 ລ້ານ ກໍເປັນ 5 ຕື້ 5. ແລ້ວບາດນີ້ນັກລົງທຶນຜູ້ໃໝ່ໄດ້ຈັກເປີເຊັນເນາະ? ເຮົາກໍເອົາ 500 ລ້ານເນາະ 500 ລ້ານຫັ້ນຫານໃຫ້ 5,000 ເລີຍເນາະ ກໍຄື investor ໃໝ່ເນາະ ຈະມີສັດສ່ວນຢູ່ທີ່ 10 ເປີເຊັນເທົ່ານັ້ນ. ແລ້ວສັດສ່ວນຂອງສຸລິໂຍ ແລະ partner ລວມກັນກໍຍັງເປັນ 90 ເປີເຊັນ ແຕ່ວ່າສຸລິໂຍກັບ partner ກໍຕ້ອງໄປແບ່ງເຄິ່ງກັນ ກໍເຫຼືອຜູ້ລະ 45 ເປີເຊັນ ແມ່ນບໍ່? ເດ້ ເຫັນບໍ່? ຈຳນວນຫຸ້ນເຮົາບໍ່ໄດ້ເສຍ ແມ່ນບໍ່? ເຮົາໄດ້ນັກລົງທຶນເຂົ້າມາໃໝ່ ມູນຄ່າບໍລິສັດເພີ່ມຂຶ້ນ ເຮົາເອົາມູນຄ່າບໍລິສັດໄປລວມທຶນກັບເງິນສົດທີ່ເປັນທຶນເຂົ້າມາ. ສະນັ້ນແລ້ວ ສຸລິໂຍ ແລະ partner ທີ່ເຮັດທຸລະກິດນຳກັນມາ ສູນເສຍສັດສ່ວນຫຸ້ນເດ້ ບໍ່ແມ່ນສູນເສຍຫຸ້ນ ມູນຄ່າຫຸ້ນ ຈຳນວນຫຸ້ນຍັງສ່ຳເກົ່າ ມູນຄ່າຫຸ້ນຫຼາຍຂຶ້ນ ສັດສ່ວນຫຸ້ນຫຼຸດລົງເຫຼືອ 45 ເປີເຊັນ ແຕ່ວ່າ 45 ເປີເຊັນໃນມື້ນີ້ເປັນ 45 ເປີເຊັນຂອງບໍລິສັດມູນຄ່າ 5,500 ລ້ານກີບ ແມ່ນບໍ່? ຈາກເດີມທີ່ວ່າເຮົາຖື 50 ເປີເຊັນຂອງບໍລິສັດມູນຄ່າ 100 ລ້ານກີບ ນັ້ນກໍຄື 50 ລ້ານກີບ ຖືກຕ້ອງບໍ່? ແລ້ວບັດນີ້ເຮົາມາຖື 45 ເປີເຊັນ ສັດສ່ວນໜ້ອຍລົງ ຈຳນວນຫຸ້ນເທົ່າເກົ່າ ແຕ່ມູນຄ່າຫຸ້ນເພີ່ມຂຶ້ນ ເພາະວ່າເຮົາຖື 45 ເປີເຊັນຂອງບໍລິສັດ 5,500 ລ້ານກີບ. ອັນນີ້ຄືຄອນເຊັບຂອງການຫຼຸດສັດສ່ວນ ຫຼືວ່າພາສາອັງກິດເພິ່ນເອີ້ນວ່າ dilution. ຖ້າຜູ້ໃດທີ່ຈະເຮັດສະຕາດອັບ ຕ້ອງສຶກສາກົນໄກໂຕນີ້ໃຫ້ດີ ເພາະວ່າບໍ່ຊັ້ນແລ້ວ ມັນຈະໄປບໍ່ລອດເນາະ ເຮົາຈະບໍ່ສາມາດລະດົມທຶນໄດ້ ຖ້າເຮົາບໍ່ເຂົ້າໃຈຄອນເຊັບນີ້ ເຮົາອາດຈະຄິດວ່າເຮົາຖືກໂກງ ບໍ່ແມ່ນເນາະ ໂຕນີ້ຕ້ອງເຂົ້າໃຈໃຫ້ໄດ້. ເອົາໄວ້ເຈີກັນຄລິບໜ້າ ໃຜມີຄຳຖາມກໍຍິງມາໄດ້ເນາະ.